ທະນາຄານແຫ່ງ ສປປ ລາວ ຈັດກອງປະຊຸມຄະນະຮັບຜິດຊອບຊີ້ນຳລວມຈັດຕັ້ງປະຕິບັດນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ ແລະ ນະໂຍບາຍສິນເຊື່ອເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ ເພື່ອທົບທວນ ແລະ ຕີລາຄາການຈັດຕັ້ງປະຕິບັດສອງນະໂຍບາຍສິນເຊື່ອດັ່ງກ່າວ ໂດຍການເຂົ້າຮ່ວມ ແລະ ເປັນປະທານຂອງທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງ ສປປ ລາວ, ຫົວໜ້າຄະນະຊີ້ນຳລວມ, ມີບັນດາຮອງລັດຖະມົນຕີຈາກບັນດາກະຊວງທີ່ກ່ຽວຂ້ອງ, ຮອງປະທານຄະນະກຳມະການປົກຄອງແຂວງ ແລະ ນະຄອນຫຼວງວຽງຈັນ ທີ່ເປັນຄະນະຮັບຜິດຊອບຊີ້ນຳລວມ, ພ້ອມທັງບັນດາກົມກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ກໍແມ່ນເພື່ອເປັນການສະຫຼຸບປະເມີນ ແລະ ຕີລາຄາຜົນການຈັດຕັ້ງປະຕິບັດສອງນະໂຍບາຍສິນເຊື່ອຕະຫຼອດໄລຍະຜ່ານມາ ປີ 2023 ຫາ 2025 ເພື່ອຖອດຖອນບົດຮຽນ ພ້ອມທັງແລກປ່ຽນຄຳຄິດຄຳເຫັນກ່ຽວກັບທິດທາງໃນຕໍ່ໜ້າ ເພື່ອລາຍງານຄືນຜົນການຈັດຕັ້ງປະຕິບັດຕໍ່ລັດຖະບານຊາບ ພາຍຫຼັງຄົບກຳນົດເວລາການຈັດຕັ້ງປະຕິບັດນັບແຕ່ທ້າຍປີ 2025 ເປັນຕົ້ນມາ. ທ່ານຜູ້ວ່າການທະນາຄານແຫ່ງ ສປປ ລາວ ໄດ້ຕີລາຄາສູງຕໍ່ຜົນການຈັດຕັ້ງປະຕິບັດສອງນະໂຍບາຍສິນເຊື່ອດັ່ງກ່າວ, ເຊິ່ງຜ່ານການສະຫຼຸບສັງລວມການຈັດຕັ້ງປະຕິບັດໃນ 18 ແຂວງ, ເຫັນວ່າມີໝາກຜົນໃນລະດັບດີພໍສົມຄວນ, ສະແດງອອກມີທຸລະກິດ 1,350 ຫົວໜ່ວຍໃນ 18 ແຂວງ ໄດ້ຮັບການອະນຸມັດແຫຼ່ງທຶນກູ້ຢືມບ່ວງນະໂຍບາຍສິນເຊື່ອ ເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ ນະໂຍບາຍ 765/ທຫລ ລວມວົງເງິນອະນຸມັດເບີກຖອນເງິນກູ້ຢືມທັງໝົດ 2,382 ຕື້ກີບ ແລະ ມີ 56 ຫົວໜ່ວຍໄດ້ເຂົ້າຮັບການສົມທົບດອກເບ້ຍນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ ນະໂຍບາຍ 766/ທຫລ ເຊິ່ງເປັນວົງເງິນກູ້ທັງໝົດຈາກແຫຼ່ງທຶນຂອງທະນາຄານທຸລະກິດ 5,517 ຕື້ກີບ. ໃນນີ້ວົງເງິນກູ້ຢືມຂອງທະນາຄານທຸລະກິດທີ່ມີເງື່ອນໄຂຮັບສົມທົບດອກເບ້ຍຈາກທະນາຄານແຫ່ງ ສປປ ລາວ ຈຳນວນ 3,644 ຕື້ກີບ ແລະ ທະນາຄານແຫ່ງ ສປປ ລາວ ໄດ້ຊຳລະດອກເບ້ຍສົມທົບໃຫ້ຫົວໜ່ວຍທັງໝົດ 174.84 ຕື້ກີບ. ຜົນງານທີ່ຍາດມາໄດ້ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຂອງຄະນະຮັບຜິດຊອບຊີ້ນຳລວມ ກໍຄືຄະນະຮັບຜິດຊອບຈັດຕັ້ງປະຕິບັດ, ບັນດາແຂວງ, ກະຊວງ, ທະນາຄານແຫ່ງ ສປປ ລາວ ແລະ ບັນດາທະນາຄານທຸລະກິດທີ່ເຂົ້າຮ່ວມການຈັດຕັ້ງປະຕິບັດນະໂຍບາຍດັ່ງກ່າວ ໄດ້ປະກອບສ່ວນຊຸກຍູ້ທາງດ້ານແຫຼ່ງທຶນ ແລະ ການປະສານສົມທົບກັບຂະແໜງການທີ່ກ່ຽວຂ້ອງ. ມ່ວນຊື່ນ. ເຂົ້າຮ່ວມພິທີສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ໃນຄັ້ງນີ້ ໂດຍທ່ານ ຄຳໄລ ສີປະເສີດ ຮອງປະທານກວດກາສູນກາງພັກ, ອົງການກວດກາແຫ່ງລັດ, ອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ, ພ້ອມດ້ວຍບັນດາແຂກທີ່ຖືກເຊີນເຂົ້າຮ່ວມ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ພູວົງ ພາວິສິດ ປະທານຮ້ານຄຳພູວົງ ແລະ ສ່ວນບັນດາເຜົ່າ ໄດ້ຂຶ້ນກ່າວຄຳເຫັນ ແລະ ອວຍພອນພະນັກງານ ແລະ ບັນດາແຂກທີ່ເຂົ້າຮ່ວມງານ ຂໍໃຫ້ມີສຸຂະພາບແຂງແຮງ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃນໜ້າທີ່ການງານຂອງທ່ານຕະຫຼອດປີ ພ.ສ. 2569 ແລະ ຕະຫຼອດໄປ. ໃນພິທີສະເຫຼີມສະຫຼອງໃນຄັ້ງນີ້ ໄດ້ມີການຈັດພິທີບາສີສູ່ຂວັນ ແລະ ຫົດນ້ຳອວຍພອນປີໃໝ່ເຊິ່ງກັນແລະກັນ ຕາມຮີດຄອງປະເພນີອັນດີງາມ ທີ່ສືບທອດກັນມາແຕ່ບູຮານະການຂອງລາວເຮົາ, ຮ່ວມພາເຂົ້າສາມັກຄີ, ຊົມການສະແດງສິລະປະ ແລະ ປະກອບສ່ວນມ່ວນຊື່ນຮ່ວມກັນ ໂດຍຄວາມສະໜິດສະໜົມ, ຄວາມຮັກແພງ ແລະ ຄວາມສາມັກຄີອັນດີງາມ, ຊຶ່ງເຮັດໃຫ້ພິທີສະເຫຼີມສະຫຼອງສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ ພ.ສ. 2569 ໃນຄັ້ງນີ້ ມີບັນຍາກາດທີ່ຟົດຟື້ນມ່ວນຊື່ນ ແລະ ມີຄວາມໝາຍຄວາມສຳຄັນທີ່ເຕັມໄປດ້ວຍໄມຕີຈິດມິດຕະພາບອັນອົບອຸ່ນ. ບຸນປີໃໝ່ລາວ ພ.ສ. 2569 ເປັນບຸນປະເພນີທີ່ສືບທອດກັນມາແຕ່ບູຮານະການ, ຊຶ່ງເປັນສັນຍະລັກຂອງການຊຳລະລ້າງຄວາມຫຍຸ້ງຍາກໃນອະດີດ ແລະ ຕ້ອນຮັບການເລີ່ມຕົ້ນໃໝ່ທີ່ເຕັມໄປດ້ວຍຄວາມຫວັງ ແລະ ຄວາມຈະເລີນຮຸ່ງເຮືອງ. ການຈັດພິທີສະເຫຼີມສະຫຼອງບຸນປີໃໝ່ລາວໃນຄັ້ງນີ້ ຍັງຖືເປັນກິດຈະກຳໜຶ່ງໃນການເຜີຍແຜ່ຜົນສຳເລັດໃນການສ້າງສາພັດທະນາສ່ວນບັນດາເຜົ່າຕະຫຼອດໄລຍະທີ່ຜ່ານມາ, ເຜີຍແຜ່ຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງລາວເຮົາ ທີ່ມີມາແຕ່ດົນນານອອກສູ່ສາຍຕາສາກົນ ແລະ ເຊີນຊວນບັນດາທ່ານນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືສ່ວນບັນດາເຜົ່ານັບມື້ນັບຫຼາຍຂຶ້ນ. ຈຳນວນຫຼາຍ. ປັດຈຸບັນຄວາມສວຍງາມຂອງດອກຄູນທີ່ພວມເບັ່ງບານໃນໃຈກາງຕົວເມືອງນະຄອນຫຼວງວຽງຈັນ ແມ່ນກຳລັງເປັນກະແສໂດ່ງດັງໃນສື່ສັງຄົມອອນລາຍ ແລະ ໄດ້ຮັບຄວາມສົນໃຈຈາກມວນຊົນ ພາກັນມາຖ່າຍຮູບເກັບໄວ້ເປັນທີ່ລະນຶກຢ່າງຫຼວງຫຼາຍ. ບາງຄົນກໍນຸ່ງຖືຊຸດລາວແບບດັ້ງເດີມ, ເກົ້າຜົມວຽງແພ, ໃສ່ສິ້ນໃໝ. ມາຖ່າຍຮູບຢ່າງງົດງາມ ແລະ ກົມກືນກັບວັດທະນະທຳຄວາມເປັນລາວ, ເປັນພາບທີ່ແສນປະທັບໃຈຂອງແຂກຄົນທັງພາຍໃນ ແລະ ຕ່າງປະເທດ, ເຫັນທັງວິວທິວທັດຂອງປະຕູໄຊ ປະສົມປະສານກັບດອກຄູນບານທີ່ແສນງົດງາມຕະການຕາ, ເຊິ່ງເປັນພາບທີ່ຫາຊົມໄດ້ຍາກໃນຕົວເມືອງໃຫຍ່, ພາໃຫ້ຫຼາຍຄົນຊື່ນຊົມດີໃຈ ມາຖ່າຍຮູບເກັບໄວ້ເປັນທີ່ລະນຶກ, ເປັນຄວາມຊົງຈຳແກ່ຕົນເອງ ແລະ ໝູ່ເພື່ອນ. ສຳລັບດອກຄູນທີ່ພວມເບັ່ງບານສວຍງາມນີ້ ແມ່ນຢູ່ໃກ້ກັບປະຕູໄຊ, ຢູ່ເສັ້ນທາງລະຫວ່າງວັດທາດຝຸ່ນກັບສຳນັກງານປົກຄອງນະຄອນຫຼວງວຽງຈັນ, ໃຈກາງເມືອງຫຼວງຂອງລາວ. ເວລາຖ່າຍຮູບຂຶ້ນໄປທາງປະຕູໄຊ ຈະເຫັນພາບທີ່ສວຍງາມຫຼາຍ, ບວກກັບມີລົດເມດ່ວນ BRT ແລ່ນຜ່ານ ກໍຍິ່ງສວຍງາມຂຶ້ນໄປອີກ, ເປັນການປະສົມປະສານລະຫວ່າງຄວາມທັນສະໄໝກັບຄວາມເປັນວັດທະນະທຳຂອງລາວ. ເວລາແລ່ນລົດຜ່ານເສັ້ນທາງສາຍນີ້ ເໝືອນກັບວ່າເຮົາໄດ້ລອດອຸໂມງດອກຄູນທີ່ເຫຼືອງເຫຼື້ອມໄປທົ່ວບໍລິເວນ. ຈຸດເດັ່ນອີກຈຸດໜຶ່ງທີ່ຫຼາຍຄົນປະທັບໃຈ ແມ່ນເວລາຖ່າຍຮູບ ຈະເຫັນພາບປະຕູໄຊປະສົມປະສານກັບດອກຄູນບານ ເໝືອນກັບເມືອງບູຮານ, ເບິ່ງແລ້ວສວຍງາມທີ່ສຸດ, ບວກກັບໃສ່ຊຸດລາວມາຖ່າຍຮູບ ຍິ່ງກົມກືນກັນດີ, ເປັນສີສັນປະດັບເອ້ໃຫ້ແກ່ບຸນປີໃໝ່ລາວໃນປີນີ້ ມີຄວາມພິເສດຫຼາຍຂຶ້ນ ແລະ ເຮັດໃຫ້ນະຄອນຫຼວງວຽງຈັນ ເມືອງເອກຂອງລາວແຫ່ງນີ້ ຍິ່ງມີຄວາມສວຍສົດງົດງາມຫຼາຍກວ່າເກົ່າ. ດັ່ງນັ້ນ, ໃນບຸນປີໃໝ່ລາວ ພ.ສ. 2569 ຈ.ສ. 1388 ນີ້, ຖ້າຫາກທ່ານໃດມາສົງພະໃນເຂດຕົວເມືອງນະຄອນຫຼວງວຽງຈັນ, ກໍຢ່າລືມມາທ່ຽວຊົມຖ່າຍຮູບກັບດອກຄູນທີ່ເຫຼືອງອາລາມນີ້ໄດ້, ຊຶ່ງສວຍງາມແທ້ໆ. ລະຫວ່າງວັນທີ 11 ຫາ 12 ເມສາ 2026 ທີ່ສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ຈັດພິທີສູດປະລິດຕະມຸງຄຸນເຖລາພິເສກຫົດສົງ ພະອາຈານແປດອົງ ໃນຕອນແລງຂອງວັນທີ 11 ເມສາ 2026 ແມ່ນໄດ້ມີພິທີສູດປະລິດຕະມຸງຄຸນ, ໄຫວ້ພະສຳມະທານສິນ, ອາລາທະນາສູດມຸງຄຸນ, ໂດຍໃຫ້ຄວາມເມດຕາເຂົ້າຮ່ວມຂອງພະອາຈານໃຫຍ່ ບຸນມີ ຍານະວິໂລ ຄະນະທີ່ປຶກສາສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ມີພະອາຈານໃຫຍ່ ບຸນທະວີ ປະສິດທິສັກ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ຫົວໜ້າກຳມາທິການສາທາລະນູປະການສູນກາງ, ພະອາຈານໃຫຍ່ ສີທົນ ໄຊຍະວົງສອນ ຮອງປະທານອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ຫົວໜ້າກຳມາທິການເຜີຍແຜ່ສິລະທຳ ແລະ ປະຕິບັດກຳມະຖານສູນກາງ, ເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ, ມີພະເຖລານຸເຖລະ, ເຈົ້າພາບເຈົ້າສັດທາ, ຄະນະກຳມະການປົກຄອງເມືອງ, ພ້ອມດ້ວຍຊາວພຸດທະສາສະນິກະຊົນລາວບັນດາເຜົ່າເຂົ້າຮ່ວມ. ທີ່ສຳຄັນ, ເນື່ອງໃນໂອກາດສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ ພ.ສ. 2569 ທີ່ໃກ້ຈະມາເຖິງນີ້, ໃນພິທີບັນດາຊາວພຸດທະສາສະນິກະຊົນ ຍັງໄດ້ຖືໂອກາດອັນສຳຄັນປະຕິບັດຕາມຮີດຄອງປະເພນີອັນດີງາມຂອງລາວ, ໂດຍໄດ້ພ້ອມພຽງກັນຫົດສົງນ້ຳພະອາຈານໃຫຍ່, ພະສົງ ແລະ ຄູບາ ເພື່ອຂໍຂະມາລາໂທດ, ພ້ອມທັງຮັບອວຍພອນປີໃໝ່ລາວ. ຕໍ່ມາໃນຕອນເຊົ້າຂອງວັນທີ 12 ເມສາ 2026 ແມ່ນໄດ້ມີພິທີຕັກບາດຖວາຍສັງຄະທານ, ສູດປະລິດຕະມຸງຄຸນ, ໄຫວ້ພະສຳມະທານສິນ, ອາລາທະນາສູດມຸງຄຸນ ແລະ ເຖລາພິເສກຫົດສົງພະສົງລູກວັດຈຳນວນແປດອົງ ປະກອບມີ ພະອາຈານສະເພົາຄຳ ວົງທະວິໄລ ຮອງປະທານອົງການພຸດທະສາສະໜາສຳພັນລາວເມືອງນາຊາຍທອງ, ຮອງເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ, ພະອາຈານສຸກັນ ພິມນະພາ, ພະອາຈານສັນທະນາ ສິນທະນູ, ພະອາຈານອານົນ ຫຼວງອະໄພ, ພະອາຈານສິນທະສອນ ຫຼວງໂຄດ, ພະອາຈານສົມບູນ ລາດຊົມພູ, ພະອາຈານສຸນທອນ ທາດທາຕີ ແລະ ຍາພໍ່ເຍືອ ໂອປະສິດ. ເຊິ່ງພິທີເຖລາພິເສກຫົດສົງດັ່ງກ່າວ ແມ່ນເປັນພິທີກຳທາງພຸດທະສາສະໜາລາວ ທີ່ຈັດຂຶ້ນເພື່ອຫົດນ້ຳມົນສະຫຼອງພັດຍົດ, ສົມນາມມະຍານ ຫຼື ຍົກຍ້ອງພະເຖລະຜູ້ໃຫຍ່, ພະສົງທີ່ມີພັນສາ ແລະ ຄວາມຮູ້ສູງ, ເພື່ອເປັນສິລິມຸງຄຸນ, ສະແດງຄວາມເຄົາລົບນັບຖື ແລະ ສືບສານປະເພນີອັນດີງາມ. ຄວາມສຳຄັນເຖລາໝາຍເຖິງພະເຖລະ, ພະສົງຜູ້ໃຫຍ່, ອະພິເສກ ຫຼື ພິເສກ ໝາຍເຖິງການຫົດນ້ຳ, ການສະຫຼອງ, ການຍ້ອງຍໍ ຫຼື ການແຕ່ງຕັ້ງ ແລະ ຫົດສົງ ໝາຍເຖິງການອາບນ້ຳມົນ, ການຫົດນ້ຳສີສັນສະຫຼອງເພື່ອຄວາມຮົ່ມເຢັນເປັນສຸກ. ພິທີປິດຊຸດຝຶກອົບຮົມຄູຝຶກປະຖົມພະຍາບານ ໄດ້ຈັດຂຶ້ນໃນວັນທີ 10 ເມສາ 2026 ນີ້ ທີ່ນະຄອນຫຼວງວຽງຈັນ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ມີບັນດາຜູ້ຕາງໜ້າຈາກສະຫະພັນກາແດງ ແລະ ຊິກວົງເດືອນແດງສາກົນປະຈຳບາງກອກ ປະເທດໄທ, ບັນດາຄູຝຶກ ນັກຝຶກອົບຮົມຈາກຫ້ອງການກາແດງແຂວງ ແລະ ນະຄອນວຽງຈັນເຂົ້າຮ່ວມ. ໃນພິທີ ທ່ານ ເຂັມເພັດ ສີວໍລະວົງ ຫົວໜ້າຫ້ອງການສົ່ງເສີມສຸຂະພາບຊຸມຊົນ ໄດ້ສະຫຼຸບລາຍງານວ່າ ໂຄງການສ້າງຄວາມເຂັ້ມແຂງໃຫ້ກັບພະນັກງານອົງການກາແດງແຫ່ງຊາດລາວ ໃນການສົ່ງເສີມວຽກງານປະຖົມພະຍາບານໃນສາທາລະນະ ແລະ ຊຸມຊົນ ໃນໄລຍະທີ 3 ທີ່ນະຄອນຫຼວງວຽງຈັນ, ໂດຍໂຄງການດັ່ງກ່າວກວມເອົາ 17 ແຂວງ ແລະ ໜຶ່ງນະຄອນຫຼວງວຽງຈັນໃນທົ່ວປະເທດ ໄດ້ຮັບການສະໜັບສະໜູນຈາກກາແດງຍີ່ປຸ່ນ ໂດຍຜ່ານສະຫະພັນກາແດງ ແລະ ຊີກວົງເດືອນແດງສາກົນ ປະຈຳບາງກອກ ປະເທດໄທ. ມີຜູ້ເຂົ້າຮ່ວມຝຶກອົບຮົມເປັນຄູຝຶກໃນຄັ້ງນີ້ ຈາກອົງການກາແດງນະຄອນຫຼວງວຽງຈັນ ສີ່ທ່ານ, ຈາກອົງການກາແດງແຂວງ 17 ແຂວງ 51 ທ່ານ, ສະຖາບັນເລືອດແຫ່ງຊາດ ໜຶ່ງທ່ານ ແລະ ອາສາສະໝັກກູ້ໄພ ເກົ້າທ່ານ. ໃນນັ້ນມີຄູຝຶກໃໝ່ 43 ທ່ານ, ຍິງ 24 ທ່ານ, ຄູຝຶກເກົ່າ 19 ທ່ານ, ຍິງ 10 ທ່ານ. ທີມງານຄູຝຶກຜູ້ຊ່ຽວຊານດ້ານວິຊາການ ມາຈາກສະພາກາຊາດໄທ ສອງທ່ານ, ຄູຝຶກກາແດງສູນກາງ ແປດທ່ານ, ຍິງ ຫົກທ່ານ. ລວມຜູ້ເຂົ້າຮ່ວມຝຶກອົບຮົມ ແລະ ຄູຝຶກມີ 73 ທ່ານ, ຍິງ 35 ທ່ານ. ສຳລັບບົດຮຽນໃນການຝຶກອົບຮົມໃນຄັ້ງນີ້ ແມ່ນນຳໃຊ້ຫຼັກສູດຂອງອົງການກາແດງແຫ່ງຊາດລາວ ທັງໝົດ 15 ຫົວຂໍ້ ຄື ຂະບວນການກາແດງ ແລະ ຊີກວົງເດືອນແດງສາກົນ, ຫຼັກການປະຖົມພະຍາບານ ແລະ ການປະເມີນຄົນເຈັບ, ພາວະໝົດສະຕິ ແລະ ການຈັດທ່ານອນ, ການເປັນລົມ, ການຊ່ວຍຊີວິດຂັ້ນພື້ນຖານ ຫຼື CPR, ພະຍາດຫົວໃຈຂາດເລືອດກະທັນຫັນ, ພະຍາດເສັ້ນເລືອດໃນສະໝອງ, ອາການຊັກ, ການສະໝັກສິ່ງແປກປອມອຸດຕັນທາງເດີນຫາຍໃຈ, ເລືອດອອກ ແລະ ການຫ້າມເລືອດ, ບາດແຜ ແລະ ແຜໄໝ້, ກະດູກຫັກ ແລະ ຂໍ້ພິກ, ການເຄື່ອນຍ້າຍ, ສັດກັດ ແລະ ແມງໄມ້ຕອດ, ການປະຖົມພະຍາບານທາງດ້ານຈິດໃຈ ແລະ ການຝຶກປະຕິບັດເຫດການຈຳລອງ. ໃນໂອກາດດັ່ງກ່າວ, ທ່ານ ຄຳລາວັນ ຈັນທະລາວັນ ໄດ້ໃຫ້ກຽດມອບໃບຢັ້ງຢືນໃຫ້ກັບບັນດາຜູ້ທີ່ສຳເລັດການຝຶກອົບຮົມຄູຝຶກປະຖົມພະຍາບານ ແລະ ໃຫ້ການໂອ້ລົມ ເພື່ອເປັນເຂັມຊີ້ທິດເຍືອງທາງໃຫ້ແກ່ນັກຝຶກອົບຮົມດັ່ງກ່າວ ໃນການໄປຈັດຕັ້ງປະຕິບັດຕົວຈິງໃຫ້ເກີດຜົນປະໂຫຍດສູງສຸດ ແລະ ມີຜົນສຳເລັດເປັນກ້າວໆ. ເມື່ອບໍ່ດົນມານີ້, ກະຊວງການເງິນ ແລະ ທະນາຄານຄຳລາວ ໄດ້ຈັດພິທີເຊັນບົດບັນທຶກຄວາມເຂົ້າໃຈ ຫຼື MOU ເພື່ອສຶກສາຄວາມເປັນໄປໄດ້ໃນການສ້າງຕັ້ງກອງທຶນການລົງທຶນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງພິທີດັ່ງກ່າວໄດ້ຮັບກຽດເຂົ້າຮ່ວມເປັນສັກຂີພະຍານໂດຍທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ມີບັນດາຮອງລັດຖະມົນຕີ, ຮອງປະທານຜູ້ປະຈຳການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ຮອງຜູ້ວ່າການທະນາຄານແຫ່ງ ສປປ ລາວ, ຄະນະກົມທີ່ກ່ຽວຂ້ອງ, ບັນດາການນຳ, ອະດີດການນຳຈາກພາກລັດ, ພ້ອມດ້ວຍຄະນະບໍລິຫານທະນາຄານລາວ ແລະ ແຂກຖືກເຊີນເຂົ້າຮ່ວມ. ການລົງນາມເຊັນ MOU ໃນຄັ້ງນີ້ ຖືເປັນບາດກ້າວສຳຄັນ ແລະ ເປັນນິມິດໝາຍທາງປະຫວັດສາດ ໃນການສ້າງຕັ້ງກອງທຶນການລົງທຶນແຫ່ງ ສປປ ລາວ ກໍຄືກອງທຶນຄວາມຮັ່ງມີແຫ່ງຊາດ, ເຊິ່ງເປັນການສະທ້ອນໃຫ້ເຫັນວິໄສທັດຂອງພັກ ແລະ ລັດຖະບານ ໃນການປ່ຽນຜ່ານຈາກການບໍລິຫານຊັບສິນໄປສູ່ການບໍລິຫານຄວາມຮັ່ງມີຂອງຊາດ ຜ່ານຊັບພະຍາກອນທຳມະຊາດຢ່າງເປັນລະບົບ. ເຊິ່ງທ່ານ ວິເລດ ກິນນາວົງ ຫົວໜ້າກົມຄຸ້ມຄອງໜີ້ສິນສາທາລະນະ ກະຊວງການເງິນ ໄດ້ກ່າວວ່າ ການລິເລີ່ມແນວຄິດໃນການສ້າງຕັ້ງກອງທຶນການລົງທຶນແຫ່ງ ສປປ ລາວ ແມ່ນໜຶ່ງໃນບາດກ້າວບຸກທະລຸທີ່ແນໃສ່ການເພີ່ມມູນຄ່າຊັບສິນໃຫ້ກາຍເປັນທຶນຮອນທີ່ເຂັ້ມແຂງ, ໂດຍສະເພາະການນຳເອົາຊັບສິນປະເພດຄຳ ແລະ ແຮ່ທາດມາສ້າງມູນຄ່າເພີ່ມ ແລະ ໄດ້ມີການຖອດຖອນບົດຮຽນຈາກບັນດາກອງທຶນຄວາມຮັ່ງມີແຫ່ງຊາດລະດັບສາກົນ ເຊັ່ນ ເທມາເຊັກ ຂອງສິງກະໂປ ແລະ ຄາຊານາ ຂອງມາເລເຊຍ. ໃນໂອກາດດຽວກັນນີ້, ປະລິນຍາເອກ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວ ກໍໄດ້ກ່າວລົງເລິກຕື່ມວ່າ ເພື່ອເຮັດໃຫ້ກອງທຶນນີ້ຕອບໂຈດທາງດ້ານສະຖຽນລະພາບ ແລະ ການເຕີບໂຕ, ແມ່ນຈະໄດ້ສຶກສາ ແລະ ອອກແບບໂຄງສ້າງເປັນສອງກອງທຶນຄື: ໜຶ່ງ ກອງທຶນຍຸດທະສາດສະຖຽນລະພາບ ໂດຍລົງທຶນໃນຊັບສິນທີ່ມີຄວາມໝັ້ນຄົງເຊັ່ນ ຄຳ, ພັນທະບັດ ແລະ ເງິນຕາຕ່າງປະເທດ ເພື່ອຮັກສາສະຖຽນລະພາບຄ່າເງິນກີບ ແລະ ຮອງຮັບວິກິດການຕ່າງໆທີ່ຈະເກີດຂຶ້ນໃນອະນາຄົດ ແລະ ສອງ ກອງທຶນຍຸດທະສາດການພັດທະນາ ໂດຍເນັ້ນໃສ່ການພັດທະນາອຸດສາຫະກຳຄຳ ແລະ ແຮ່ທາດ ຍຸດທະສາດແບບຄົບວົງຈອນ ຕັ້ງແຕ່ຕົ້ນນ້ຳຫາປາຍນ້ຳ ເພື່ອສ້າງມູນຄ່າເພີ່ມພາຍໃນປະເທດໃຫ້ເກີດຄຸນຄ່າສູງສຸດ. ເຊິ່ງກອງທຶນ LIA ດັ່ງກ່າວ ແມ່ນມີເປົ້າໝາຍໃນການຍົກລະດັບການບໍລິຫານຊັບສິນຂອງລັດ, ບໍ່ວ່າຈະເປັນແຮ່ຄຳ, ຄຳແທ່ງ, ທຶນສຳຮອງລະດັບຊາດ ຫຼື ຊັບສິນທີ່ມີຄວາມສຳຄັນທາງຍຸດທະສາດ ໃຫ້ມີຄວາມໂປ່ງໃສ, ມີປະສິດທິຜົນ ແລະ ສ້າງຜົນຕອບແທນສູງສຸດໃຫ້ແກ່ລັດຖະບານ ແລະ ປະເທດຊາດ, ອີກທັງຍັງຖືເປັນການເປີດປະຕູໃຫ້ ສປປ ລາວ ກ້າວເຂົ້າສູ່ຕະຫຼາດການເງິນສາກົນຢ່າງໝັ້ນຄົງ, ມີສະຖຽນລະພາບ ແລະ ໜ້າເຊື່ອຖືຫຼາຍຂຶ້ນໄປເທື່ອລະກ້າວ. ເນື່ອງໃນໂອກາດສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ພ.ສ. 2569 ແຂວງສາລະວັນ ໄດ້ມີການຈັດພິທີບາສີສູ່ຂວັນ ໂດຍການເຂົ້າຮ່ວມຂອງທ່ານ ດາວວົງ ພອນແກ້ວ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ, ທ່ານ ປະເດີມພອນ ສົນທະນີ ປະທານຄະນະກຳມະການປົກຄອງແຂວງ, ມີບັນດາການນຳຂອງແຂວງ, ອະດີດການນຳຂອງແຂວງ, ພະນັກງານຫຼັກແຫຼ່ງຈາກກຸ່ມວຽກງານຕ່າງໆອ້ອມຂ້າງແຂວງ, ພະນັກງານລັດຖະກອນ, ແຂກຖືກເຊີນ ແລະ ພາກສ່ວນທຸລະກິດເຂົ້າຮ່ວມ. ການຈັດພິທີບາສີສູ່ຂວັນໃນຄັ້ງນີ້ ເພື່ອເປັນການປົກປັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດລາວເຮົາ ທີ່ເຄີຍປະຕິບັດສືບທອດກັນມາ, ທັງເປັນການເສີມຂະຫຍາຍ ແລະ ຮັດແໜ້ນຄວາມສາມັກຄີລະຫວ່າງຄະນະພັກ, ຄະນະນຳ, ພະນັກງານລັດຖະກອນດ້ວຍກັນ ໃຫ້ແໜ້ນແຟ້ນ ແລະ ປະຕິບັດຂະໜົບທຳນຽມອັນດີງາມຂອງຊາດ, ໂດຍໄດ້ມີການບາສີສູ່ຂວັນ, ຜູກແຂນເຊິ່ງກັນແລະກັນ ຕາມປະເພນີລາວ ເພື່ອອວຍໄຊໃຫ້ພອນເຊິ່ງກັນແລະກັນ ແລະ ໄດ້ຫົດສົງຂໍພອນຕໍ່ການນຳຂັ້ນແຂວງ, ອະດີດການນຳຂອງແຂວງ ແລະ ມອບຂອງຂວັນເພື່ອສະແດງຄວາມຮູ້ບຸນຄຸນ, ຄວາມສາມັກຄີຮັກແພງພາຍໃນຄະນະພັກ, ຄະນະນຳ ແລະ ພະນັກງານຫຼັກແຫຼ່ງຂອງແຂວງສາລະວັນ. ໃນໂອກາດນີ້, ທ່ານ ດາວວົງ ພອນແກ້ວ ກໍໄດ້ກ່າວອວຍພອນເນື່ອງໃນໂອກາດສະເຫຼີມສະຫຼອງສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ລາວ ພ.ສ. 2569 ອັນເປັນສິລິມົງຄຸນ ໃນນາມຄະນະພັກ, ອົງການປົກຄອງແຂວງ ຂໍອວຍພອນໄຊອັນປະເສີດມາຍັງປະຊາຊົນບັນດາເຜົ່າໃນທົ່ວແຂວງສາລະວັນ, ກໍຄືພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ພີ່ນ້ອງຊາວແຂວງສາລະວັນ ທີ່ຢູ່ທັງພາຍໃນ ແລະ ຕ່າງປະເທດ, ຈົ່ງມີແຕ່ຄວາມຜາສຸກ, ຄວາມຈະເລີນຮຸ່ງເຮືອງ, ມີສຸຂະພາບແຂງແຮງ, ມີພະລັງກາຍ, ພະລັງໃຈທີ່ເຂັ້ມແຂງ ແລະ ປະສົບຜົນສຳເລັດໃນໜ້າທີ່ການງານທຸກປະການ. ປີໃໝ່ລາວ ພ.ສ. 2569 ນີ້ ຂໍໃຫ້ເປັນປີແຫ່ງການສ້າງບາດກ້າວອັນໃໝ່ໃນການພັດທະນາ, ເປັນປີແຫ່ງຄວາມພ້ອມພຽງຮ່ວມໃຈກັນ ເພື່ອສືບຕໍ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ກໍຄືແຜນພັດທະນາເສດຖະກິດສັງຄົມຂອງແຂວງ ໃຫ້ປາກົດຜົນເປັນຈິງ. ຂໍໃຫ້ທຸກທ່ານຈົ່ງຮ່ວມແຮງຮ່ວມໃຈກັນເສີມຂະຫຍາຍມູນເຊື້ອອັນດີງາມ, ຮັກສາຮີດຄອງປະເພນີວັດທະນະທຳອັນດີງາມທີ່ເປັນເອກະລັກຂອງຊາດໃຫ້ຍືນຍົງຕະຫຼອດໄປ. ທ່ານເລຂາຄະນະບໍລິຫານງານພັກແຂວງຍັງໄດ້ຮຽກຮ້ອງມາຍັງທຸກພາກສ່ວນຈົ່ງພ້ອມກັນສະເຫຼີມສະຫຼອງປີໃໝ່ລາວ ດ້ວຍບັນຍາກາດທີ່ເບີກບານມ່ວນຊື່ນ, ປະຢັດ ແລະ ມີຄວາມປອດໄພ, ເອົາໃຈໃສ່ໃນການສັນຈອນໄປມາ ເພື່ອເຮັດໃຫ້ການສະເຫຼີມສະຫຼອງປີໃໝ່ລາວ ພ.ສ. 2569 ເປັນບຸນແຫ່ງຄວາມສາມັກຄີ, ຄວາມອົບອຸ່ນ, ເຕັມໄປດ້ວຍຄວາມໝາຍຄວາມສຳຄັນ. ຂະແໜງອະນາໄມ ແລະ ສົ່ງເສີມສຸຂະພາບ ກະຊວງສາທາລະນະສຸກ ແລະ ອົງການຊ່ວຍເຫຼືອເດັກສາກົນປະຈຳລາວ ຮ່ວມກັບພະແນກສາທາລະນະສຸກແຂວງເຊກອງ ໄດ້ຈັດຝຶກອົບຮົມກ່ຽວກັບການສ້າງໂຮງໝໍສະອາດ, ປອດໄພ, ເປັນມິດຕໍ່ກັບສິ່ງແວດລ້ອມ ແລະ ຄວາມທົນທານຕໍ່ການປ່ຽນແປງດິນຟ້າອາກາດ ໃຫ້ກັບພະນັກງານຂະແໜງສາທາລະນະສຸກແຂວງ, ໂດຍຈັດຂຶ້ນຢູ່ທີ່ສູນ ICT ໂຮງຮຽນ ມສ ແຂວງເຊກອງ, ໂດຍການເປັນປະທານຮ່ວມຂອງ ດຣ. ນາງ ລຳພັນ ໄຊຄຳມີ ຫົວໜ້າພະແນກສາທາລະນະສຸກແຂວງເຊກອງ ແລະ ທ່ານ ຄູແບຣ ອາດີກາຣີ ທີ່ປຶກສາດ້ານລະບົບສາທາລະນະສຸກ ອົງການຊ່ວຍເຫຼືອເດັກສາກົນປະຈຳລາວ, ມີວິທະຍາກອນຈາກກົມອະນາໄມ ແລະ ສົ່ງເສີມສຸຂະພາບ ອົງການຊ່ວຍເຫຼືອເດັກສາກົນ, ມີນັກສຳມະນາກອນຈາກພະແນກສາທາລະນະສຸກແຂວງ ແລະ ເມືອງກະລຶມ, ເມືອງດາກຈຶງເຂົ້າຮ່ວມ. ດຣ. ນາງ ລຳພັນ ໄຊຄຳມີ ໄດ້ກ່າວວ່າ ການຝຶກອົບຮົມໃນຄັ້ງນີ້, ນັກສຳມະນາກອນໄດ້ຮຽນຮູ້ທັງພາກທິດສະດີ ແລະ ພາກປະຕິບັດຕົວຈິງ ທີ່ເປັນບົດຮຽນທີ່ສຳຄັນຫຼາຍ, ພ້ອມການບໍລິການໃຫ້ມີຄວາມເພິ່ງພໍໃຈ, ປອດໄພຈາກສິ່ງແວດລ້ອມ, ສ້າງໂຮງໝໍທີ່ສະອາດ, ຫຼີກລ່ຽງການຕິດເຊື້ອຢູ່ສະຖານທີ່ບໍລິການ, ເຊິ່ງວຽກງານດັ່ງກ່າວມີຄວາມສຳຄັນຫຼາຍໃນວຽກງານສາທາລະນະສຸກ, ເພາະເປັນມາດຕະຖານໜຶ່ງທີ່ສະຖານທີ່ບໍລິການຄວນມີ. ເພື່ອເຮັດໃຫ້ການບໍລິການມີຄຸນນະພາບປອດໄພ, ຈຶ່ງຮຽກຮ້ອງມາຍັງນັກສຳມະນາກອນທຸກທ່ານ ຈົ່ງນຳເອົາບົດຮຽນທີ່ມີຄຸນຄ່າທີ່ໄດ້ຮຽນຮູ້ໃນຄັ້ງນີ້ ໄປໝູນໃຊ້ໃນກົມກອງຂະແໜງການຂອງຕົນໃຫ້ເກີດຜົນປະໂຫຍດສູງສຸດ. ທ່ານ ເພັງພະຈັນ ພົນອາສາ ພະນັກງານວິຊາການສ້າງຄວາມເຂັ້ມແຂງ ອົງການຊ່ວຍເຫຼືອເດັກສາກົນປະຈຳລາວ ໄດ້ກ່າວວ່າ ຈຸດປະສົງຂອງການຝຶກອົບຮົມໃນຄັ້ງນີ້ ກໍເພື່ອສ້າງຂີດຄວາມສາມາດໃຫ້ກັບພະນັກງານສາທາລະນະສຸກຂັ້ນແຂວງ ແລະ ເມືອງເປົ້າໝາຍ ໃນການເປັນຄູຝຶກ ແລະ ຜູ້ຊີ້ນຳນຳພາການຈັດຕັ້ງປະຕິບັດກິດຈະກຳການສ້າງສະຖານທີ່ບໍລິການສາທາລະນະສຸກສະອາດ, ປອດໄພ, ເປັນມິດກັບສິ່ງແວດລ້ອມ ແລະ ທົນທານຕໍ່ກັບການປ່ຽນແປງດິນຟ້າອາກາດ ແລະ ເພື່ອສ້າງທີມງານຕິດຕາມຈາກຂັ້ນແຂວງ ແລະ ຂັ້ນເມືອງ ກ່ຽວກັບວຽກງານສະຖານທີ່ບໍລິການປອດໄພ, ສະອາດ, ເປັນມິດກັບສິ່ງແວດລ້ອມ ແລະ ທົນທານຕໍ່ກັບການປ່ຽນແປງດິນຟ້າອາກາດ ເພື່ອສ້າງສູນບໍລິການສາທາລະນະສຸກໃຫ້ກາຍເປັນສະຖານທີ່ບໍລິການສາທາລະນະສຸກທີ່ສະອາດ, ປອດໄພ, ເປັນມິດກັບສິ່ງແວດລ້ອມ ແລະ ທົນທານຕໍ່ກັບການປ່ຽນແປງດິນຟ້າອາກາດ. ຈາກນັ້ນ, ທ່ານໄດ້ສະເໜີພາບລວມຂອງໂຄງການສ້າງຄວາມເຂັ້ມແຂງໃຫ້ກັບລະບົບສາທາລະນະສຸກໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອສາມາດທົນທານກັບການປ່ຽນແປງດິນຟ້າອາກາດ, ຍຸດທະສາດ ແລະ ແຜນດຳເນີນງານແຫ່ງຊາດ, ການປັບຕົວຂອງຂະແໜງສາທາລະນະສຸກຕໍ່ກັບການປ່ຽນແປງດິນຟ້າອາກາດ, ພ້ອມທັງສະເໜີຫົວຂໍ້ໃນການຝຶກອົບຮົມ. ຈາກນັ້ນກໍໄດ້ລົງປະຕິບັດຕົວຈິງຢູ່ສຸກສາລາບ້ານດອນຈັນ ເມືອງລະມາມຕື່ມອີກ. ຜ່ານການຝຶກອົບຮົມສາມາດເລືອກຄູຝຶກໄດ້ 16 ຄົນ, ຍິງແປດຄົນ, ໃນນັ້ນພະແນກສາທາລະນະສຸກແຂວງຫົກຄົນ, ຍິງສີ່ຄົນ, ໂຮງໝໍແຂວງສອງຄົນ, ຍິງໜຶ່ງຄົນ, ສາທາລະນະສຸກເມືອງດາກຈຶງສີ່ຄົນ, ຍິງໜຶ່ງຄົນ, ໂຮງໝໍເມືອງກະລຶມສີ່ຄົນ, ຍິງສອງຄົນ, ເພື່ອນຳໄປເປັນຄູຝຶກຕໍ່ໃຫ້ກັບພື້ນທີ່ເປົ້າໝາຍຂອງໂຄງການ. ພ້ອມກັນນີ້ ກໍໄດ້ມີການມອບໃບຢັ້ງຢືນໃຫ້ກັບນັກ ພິທີເປີດວັນການສອບເສັງແຂ່ງຂັນນັກຮຽນເກັ່ງຊັ້ນມັດທະຍົມສຶກສາລະດັບຊາດປະຈຳສົກຮຽນ 2025 ຫາ 2026 ໄດ້ຈັດຂຶ້ນໃນວັນທີ 20 ເມສາ 2026 ຢູ່ທີ່ໂຮງແຮມດອນຈັນພາເລດ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີຫົວໜ້າກົມສາມັນສຶກສາ, ພ້ອມດ້ວຍບັນດາພະແນກສຶກສາທິການ ແລະ ກິລາແຂວງ, ນະຄອນຫຼວງວຽງຈັນ, ຜູ້ອຳນວຍການໂຮງຮຽນ, ຄູອາຈານ ແລະ ບັນດານັກສອບເສັງເຂົ້າຮ່ວມ. ສຳລັບການສອບເສັງປີນີ້ມີສີ່ວິຊາຫຼັກຄື ພາສາລາວ ວັນນະຄະດີ, ຄະນິດສາດ, ຟີຊິກສາດ ແລະ ເຄມີສາດ ຊັ້ນ ມ.4 ແລະ ມ.7. ການແຂ່ງຂັນແມ່ນເລີ່ມວັນທີ 20. ສຳລັບມື້ປະກາດຜົນການສອບເສັງ ແລະ ມອບລາງວັນແມ່ນວັນທີ 24 ເມສາ 2026. ນອກຈາກການສອບເສັງສີ່ວິຊາແລ້ວ, ນັກຮຽນຍັງຈະໄດ້ມີການແຂ່ງຂັນຖາມຕອບວິທະຍາສາດ ແລະ ນຳພານັກຮຽນໄປທັດສະນະສຶກສາສະຖານທີ່ປະຫວັດສາດ, ມູນເຊື້ອວັດທະນະທຳ, ທັດສະນະສຶກສາທີ່ວິທະຍາໄລເຕັກນິກວິຊາຊີບ ແລະ ໂຮງຮຽນມັດທະຍົມນານາຊາດຕື່ມອີກ. ໃນສົກຮຽນນີ້ມີນັກສອບເສັງມາຈາກນະຄອນຫຼວງວຽງຈັນ ແລະ 17 ແຂວງໃນທົ່ວປະເທດ ລວມທັງໝົດ 288 ຄົນ, ຍິງ 165 ຄົນ, ໃນນັ້ນມີພະສົງສອງອົງ ແລະ ຕົວແທນຈາກໂຮງຮຽນເອກະຊົນ 59 ຄົນ. ທ່ານນາງ ດາລາວອນ ກິດຕິພັນ ໄດ້ກ່າວມີຄຳເຫັນຕໍ່ພິທີເປີດການສອບເສັງ ໂດຍບາງຕອນກ່າວວ່າ, ຄະນະພັກຄະນະນຳກະຊວງສຶກສາທິການ ແລະ ກິລາ ຍາມໃດກໍໃຫ້ຄວາມສຳຄັນ ແລະ ເອົາໃຈໃສ່ຕໍ່ກັບການຈັດຕັ້ງການຮຽນການສອນ ແລະ ການສອບເສັງແຂ່ງຂັນນັກຮຽນເກັ່ງມາໂດຍຕະຫຼອດ, ເພາະວ່າການສອບເສັງແຂ່ງຂັນນັກຮຽນເກັ່ງແມ່ນການກະຕຸກຊຸກຍູ້ການຮຽນການສອນໃນໂຮງຮຽນໃຫ້ດີຂຶ້ນ, ເຮັດໃຫ້ນັກຮຽນມີຄວາມບຸກບືນຫ້າວຫັນ ແລະ ແຂ່ງຂັນກັນຮຽນດີຮຽນເກັ່ງ. ຄູກໍມີການພັດທະນາການສອນ ແລະ ຍົກລະດັບຄວາມຮູ້ທາງດ້ານວິຊາສະເພາະ, ເຊິ່ງເປັນເງື່ອນໄຂທີ່ສຳຄັນປະກອບສ່ວນເຂົ້າໃນການພັດທະນາ ແລະ ປັບປຸງຄຸນນະພາບຂອງການສຶກສາແຫ່ງຊາດ. ສຳລັບການສອບເສັງແຂ່ງຂັນນັກຮຽນເກັ່ງລະດັບຊາດຊັ້ນມັດທະຍົມສຶກສານີ້ ເປັນກິດຈະກຳບຸລິມະສິດທີ່ມີຄວາມສຳຄັນ ແລະ ໄດ້ຈັດຕັ້ງປະຕິບັດທຸກສົກຮຽນ ໂດຍມີຈຸດປະສົງຄື ໜຶ່ງ ເພື່ອວັດ ແລະ ປະເມີນຜົນສຳເລັດດ້ານການສິດສອນຂອງຄູ ແລະ ຜົນການຮຽນຂອງນັກຮຽນ. ສອງ ເພື່ອສ້າງໂອກາດໃຫ້ນັກຮຽນໄດ້ສະແດງອອກດ້ານຄວາມຮູ້ຄວາມສາມາດ, ພອນສະຫວັນ ແລະ ຫົວຄິດປະດິດສ້າງຂອງຕົນເອງ. ສາມ ເພື່ອສົ່ງເສີມ ແລະ ຊຸກຍູ້ຂະບວນການສອນດີຮຽນເກັ່ງ ຢູ່ໃນໂຮງຮຽນມັດທະຍົມໃນຂອບເຂດທົ່ວປະເທດ ໃຫ້ມີລັກສະນະແຂ່ງຂັນ ແລະ ມີຄຸນນະພາບ. ສີ່ ໃຫ້ນັກຮຽນໄດ້ມີຄວາມບຸກບືນ ແລະ ແຂ່ງຂັນກັນຮຽນຫຼາຍຂຶ້ນ. ໃນຕອນເຊົ້າຂອງວັນທີ 20 ເມສາ 2026 ຢູ່ທີ່ນະຄອນຫຼວງຈັນ ໄດ້ມີພິທີເປີດແລ່ນລົດເມ BRT ເຊື່ອມຕໍ່ຈາກສະຖານີຕະຫຼາດເຊົ້າ ໄປຮອດສະຖານີສວນເຈົ້າຟ້າງຸ່ມ ໂດຍການເຂົ້າຮ່ວມຂອງທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງຈັນ, ມີຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງຈັນ, ຫົວໜ້າໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງຈັນ, ລັດວິສາຫະກິດລົດເມນະຄອນຫຼວງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ການໃຫ້ບໍ ລິການແລ່ນລົດເມ BRT ເຊື່ອມຕໍ່ແຕ່ສະຖານີຕະຫຼາດເຊົ້າໄປຫາສວນເຈົ້າຟ້າງຸ່ມ ແມ່ນເລີ່ມແລ່ນໃນວັນທີ 20 ເມສາ 2026 ຈົນຮອດວັນທີ 9 ພຶດສະພາ 2026 ໂດຍບໍ່ເສຍຄ່າ. ເວລາໃຫ້ການບໍລິການນັບແຕ່ວັນຈັນຫາວັນອາທິດ ເລີ່ມແຕ່ 6 ໂມງ 00 ຫາ 22 ໂມງ 00 ໃນຊົ່ວໂມງຮີບດ່ວນ, ຊ່ວງເຊົ້າ 6 ໂມງ 00 ຫາ 9 ໂມງ 00, ຊ່ວງແລງ 16 ໂມງ 00 ຫາ 18 ໂມງ 00. ຄວາມຖີ່ຂອງຖ້ຽວລົດຈະຢຸດຮັບ ແລະ ສົ່ງໂດຍສານຢູ່ສະຖານີລະຫວ່າງ 6 ຫາ 7 ນາທີ ແລະ ໃນຊົ່ວໂມງປົກກະຕິ ຄວາມຖີ່ຂອງຖ້ຽວລົດຈະຢຸດຮັບສົ່ງໂດຍສານຢູ່ແຕ່ລະສະຖານີແມ່ນ 10 ຫາ 15 ນາທີ. ສ່ວນສາຍທາງ ແລະ ຈຸດສະຖານີໃຫ້ບໍລິການ ເລີ່ມຈາກສະຖານີດົງໂດກ ມະຫາວິທະຍາໄລແຫ່ງຊາດ ຫາສະຖານີຕະຫຼາດເຊົ້າ, ຈາກນັ້ນແລ່ນເຊື່ອມຕໍ່ຫາສະຖານີສວນເຈົ້າຟ້າງຸ່ມ ແລະ ລ້ຽວກັບຄືນສະຖານີດົງໂດກ, ລວມມີທັງໝົດ 19 ສະຖານີ. ຈຸດປະສົງຂອງພວກເຮົາເປີດເຊື່ອມຕໍ່ໂຕຕະຫຼາດເຊົ້າໄປຫາໂຕສວນເຈົ້າຟ້າງຸ່ມ ແລະ ແມ່ນໂຕນີ້ແມ່ນຄອນເຊັບຂອງໂຄງການພວກເຮົາ. ທີ່ຈິງເລີ່ມແລ່ນນີ້ມີດົງໂດກ, ຕະຫຼາດເຊົ້າ, ສວນເຈົ້າຟ້າງຸ່ມ ແລ້ວກໍກັບໄປດົງໂດກອີກລອບເນາະ. ການແລ່ນລົດເມ BRT ນີ້ພວກເຮົາເພື່ອອຳນວຍຄວາມສະດວກໃຫ້ປະຊາຊົນເນາະ ໄດ້ນຳໃຊ້ລົດເມສາທາລະນະທີ່ມີຄຸນນະພາບ. ອັນທີໜຶ່ງລະແມ່ນຄວາມປອດໄພ, ອັນທີສອງລະແມ່ນຄວາມສະດວກສະບາຍ. ສິ່ງສຳຄັນລະແມ່ນຮັກສາເວລາຈາກສະຖານີໜຶ່ງໄປຫາອີກສະຖານີໜຶ່ງໄດ້. ພວກເຮົາຄາດຄະເນປະມານ 5 ຫຼື 7 ນາທີ. ສະນັ້ນ ໃນໂອກາດນີ້ ຂ້າພະເຈົ້າກໍຂໍຮຽກຮ້ອງໃຫ້ປະຊາຊົນ ຫຼືວ່າຜູ້ໃຊ້ລົດໃຊ້ຖະໜົນທຸກຄົນ ອຳນວຍຄວາມສະດວກ ຫຼື ໃຫ້ບຸລິມະສິດແກ່ກັບຄົນທີ່ໃຊ້ລົດເມ BRT ເປັນຕົ້ນ ການຍ່າງຂ້າມທາງ, ການນຳໃຊ້ເລນ BRT ຖ້າບໍ່ຈຳເປັນແທ້ໆ ຂໍຢ່າໃຫ້ໃຊ້ເລນລົດເມ BRT ເພາະວ່າຢາກໃຫ້ລົດເມນັ້ນໄປຮອດຈຸດໝາຍປາຍທາງຕົງກັບເວລາເຈົ້າ. ການຂະຫຍາຍເສັ້ນທາງໄປຮອດສວນເຈົ້າຟ້າງຸ່ມໃນຄັ້ງນີ້ ຄາດວ່າຈະຊ່ວຍຫຼຸດຜ່ອນຄວາມແອອັດຂອງການສັນຈອນໃນເຂດໃຈກາງຕົວເມືອງ ແລະ ຊຸກຍູ້ໃຫ້ຊາວນະຄອນຫຼວງຈັນຫັນມາໃຊ້ບໍລິການຂົນສົ່ງສາທາລະນະທີ່ເປັນມິດຕໍ່ສິ່ງແວດລ້ອມ ແລະ ມີຄວາມປອດໄພສູງຂຶ້ນ. ກອງເລຂາຄະນະກຳມະການຄຸ້ມຄອງໄພພິບັດ ກະຊວງປ້ອງກັນປະເທດ ສົມທົບກັບກອງບັນຊາການທະຫານນະຄອນຫຼວງ ແລະ ກອງບັນຊາການທະຫານອາກາດ ນຳຍົນ Mi-17 ຈຳນວນສອງລຳ ພ້ອມອຸປະກອນມອດໄຟໄໝ້ລາມປ່າ ປະສານສົມທົບກັບກອງເລຂາຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ລົງສົມທົບກັບອົງການປົກຄອງທ້ອງຖິ່ນເມືອງສັງທອງ ເພື່ອຈັດຕັ້ງປະຕິບັດມອດໄຟໄໝ້ລາມປ່າຢູ່ພູພະນັງ ຂອບເຂດເມືອງສັງທອງ ນະຄອນຫຼວງຈັນ, ເຊິ່ງນຳພາໂດຍທ່ານ ຄຳສວຍ ອຸ່ນດາລາ ເລຂາພັກເມືອງສັງທອງ ພ້ອມຄະນະ, ພັນເອກ ສີນວນ ວົງນາໄຊ ຮອງຫົວໜ້າຫ້ອງການອົບຮົມການບິນ ກອງບັນຊາການທະຫານອາກາດ ພ້ອມຄະນະ, ພັນໂທ ລັດຖະພອນ ໄມສີທຳມະວົງ ຮອງຫົວໜ້າພະແນກຄຸ້ມຄອງໄພພິບັດ ແລະ ແກ້ໄຂລະເບີດບໍ່ທັນແຕກ ຫ້ອງການກົມໃຫຍ່ເສນາທິການ ກະຊວງປ້ອງກັນປະເທດ ພ້ອມດ້ວຍຄະນະ, ຜ່ານການບິນສຳຫຼວດສະພາບໄຟໄໝ້ເປັນວົງກວ້າງ ແລະ ມີຢູ່ສາມຈຸດຄື ຈຸດບ້ານເພຍລາດ, ບ້ານນາຫອຍ ແລະ ບ້ານທ່ານາຂາມ ທີ່ກຳລັງໄໝ້ແຮງ ແລະ ມີຄວາມສ່ຽງ. ສະນັ້ນຈຶ່ງໄດ້ນຳໃຊ້ຍົນມອດຈຳນວນສອງລຳ ເພື່ອລຳລຽງເອົານ້ຳເຂົ້າມາສະກັດກັ້ນມອດໄຟ ເພື່ອບໍ່ໃຫ້ແຜ່ລາມໄປເປັນບໍລິເວນກວ້າງ. ຜ່ານການຈັດຕັ້ງປະຕິບັດສາມາດສະກັດກັ້ນໄດ້ທັງສາມຈຸດ ຈຳນວນ 35 ຖ້ຽວ. ມາຮອດປັດຈຸບັນມີເນື້ອທີ່ເສຍຫາຍທີ່ຖືກໄຟໄໝ້ປະມານ 85 ເຮັກຕາ. ໃນວັນທີ 17 ເມສາ 2026 ດຣ. ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ 150 ຕຽງ ໄດ້ໃຫ້ຮູ້ວ່າ ໃນໄລຍະເທດສະການບຸນປີໃໝ່ລາວ ພ.ສ. 2569 ທີ່ຜ່ານມາ, ໃນໄລຍະ 6 ວັນ ແຕ່ວັນທີ 11 ຫາ 16 ເມສາ 2026 ໂຕເລກທີ່ຄົນເຈັບເກີດອຸບັດຕິເຫດເຂົ້າມາໃນພະແນກສຸກເສີນປີນີ້ ແມ່ນມີຈຳນວນ 1,128 ຄົນ, ກະທົບລວມ 538 ຄົນ ແລະ ເກີດອຸບັດຕິເຫດຕາມທ້ອງຖະໜົນ 326 ຄົນ, ຍິງ 86 ຄົນ, ເຂົ້ານອນໂຮງໝໍມີ 68 ຄົນ, ເຂົ້າຫ້ອງ ICU ມີ 8 ຄົນ ແລະ ເສຍຊີວິດ 1 ຄົນ. ໃນນີ້ນຳໃຊ້ສານສິ່ງເສບຕິດເບື່ອເມົາຈຳນວນ 16 ຄົນ. ສຳລັບໃນໄລຍະ 3 ວັນ ຄືວັນທີ 14 15 16 ເມສາຜ່ານມາ, ມີຄົນເຈັບທີ່ມາຫຼາຍທີ່ສຸດແມ່ນວັນທີ 14 ມີຈຳນວນ 222 ຄົນ ແລະ ອຸບັດຕິເຫດຕາມທ້ອງຖະໜົນ 79 ຄົນ, ນອນ ICU 2 ຄົນ. ຖ້າທຽບໃສ່ປີ 2025 ແລ້ວ, ລ້ວ ໃນປີ 2026 ເກີດອຸບັດຕິເຫດໃນທ້ອງຖະໜົນມີໂຕເລກທີ່ໃກ້ຄຽງກັນ, ຖືວ່າໂຕເລກຫຼຸດລົງໜ້ອຍໜຶ່ງ. ນອກຈາກອຸບັດຕິເຫດຕາມທ້ອງຖະໜົນແລ້ວ, ຍັງມີການທຳຮ້າຍຮ່າງກາຍໃນເວລາປະມານ 23 ໂມງ ຂອງວັນທີ 15 ເມສາ 2026 ຄົນເຈັບຍ່າງຕາມຫົນທາງ ແລ້ວມີຄົນຂີ່ລົດຈັກມາແລ້ວ ໃຊ້ມີດມາປາດທີ່ບໍລິເວນຄໍ, ຄົນເຈັບໄດ້ເຂົ້າຜ່າຕັດດ່ວນ. ໂອກາດນີ້ ດຣ. ສອນໄຊ ລາຊະວົງ ໄດ້ຝາກເຖິງຊາວໜຸ່ມ ໄວລຸ້ນຕ່າງໆໃນທົ່ວສັງຄົມ ໃຫ້ພະຍາຍາມຫຼີກເວັ້ນການນຳໃຊ້ສິ່ງເສບຕິດ ເປັນຕົ້ນແມ່ນ ບັນຫານ້ຳກະທ່ອມ, ຄໍລາເຈນ ແລະ ອື່ນໆ ທີ່ກໍ່ໃຫ້ເກີດຜົນກະທົບຕໍ່ລະບົບຫາຍໃຈ ແລະ ກະທົບຕໍ່ຫົວໃຈ. ຜະລິດຕະພັນລາວ. ພິທີຖະແຫຼງຂ່າວໄດ້ຈັດຂຶ້ນໃນວັນທີ 20 ເມສາ 2026 ນີ້ ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ມີຮອງຫົວໜ້າພະແນກ, ປະທານສະພາການຄ້າ, ປະທານບໍລິສັດລາວເວີນຈຳກັດ, ຫ້ອງການອຸດສາຫະກຳ ແລະ ການຄ້າເກົ້າຕົວເມືອງໃນນະຄອນຫຼວງວຽງຈັນ, ຂະແໜງການທີ່ກ່ຽວຂ້ອງທັງພາກລັດ ແລະ ພາກເອກະຊົນ, ຫົວໜ່ວຍທຸລະກິດ ແລະ ຄອບຄົວຕົວແບບເຂົ້າຮ່ວມ. ທ່ານນາງ ວັນມະນີ ພິມມະສານ ໄດ້ກ່າວວ່າ ງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າຄອບຄົວຕົວແບບຂອງນະຄອນຫຼວງວຽງຈັນ ຄັ້ງທີ 12 ປະຈຳປີ 2026 ທີ່ຈະຈັດຂຶ້ນໃນລະຫວ່າງວັນທີ 1 ຫາ 10 ພຶດສະພາ 2026 ເປັນເວລາ 10 ວັນ, ເຊິ່ງງານດັ່ງກ່າວແມ່ນຈະຈັດຂຶ້ນບົນພື້ນຖານຄວາມຮຽກຮ້ອງຕ້ອງການຂອງພາກທຸລະກິດ ໂອດອບ ແລະ MSMEs ໃນຂອບເຂດທົ່ວປະເທດ, ໂດຍສະເພາະໃນນະຄອນຫຼວງວຽງຈັນ, ເພື່ອເປັນບ່ອນແລກປ່ຽນຊື້ຂາຍ, ຖອດຖອນບົດຮຽນ, ເປັນບ່ອນໂຄສະນາເຜີຍແຜ່ຜະລິດຕະພັນສິນຄ້າ ແລະ ວັດທະນະທຳອັນໂດດເດັ່ນ ທີ່ເປັນອັນເອກອ້າງ ແລະ ພາກພູມໃຈຂອງຜູ້ປະກອບການ ໂອດອບ ແລະ MSMEs ໃນນະຄອນຫຼວງວຽງຈັນ ໃຫ້ແກ່ສັງຄົມ ແລະ ສາກົນໄດ້ຮັບຮູ້. ເຊິ່ງເວທີດັ່ງກ່າວແມ່ນຈະສົ່ງເສີມເອົາຜະລິດຕະພັນສິນຄ້າທີ່ກວມຢູ່ໃນບັນດາຂົງເຂດຫັດຖະກຳ, ອຸດສາຫະກຳປຸງແຕ່ງ ແລະ ກະສິກຳປຸງແຕ່ງ ທີ່ສາມາດຮັບໃຊ້ປິ່ນອ້ອມ ເພື່ອເປັນການໂຄສະນາດຶງດູດນັກທ່ອງທ່ຽວ ແລະ ນັກລົງທຶນທັງພາຍໃນ ແລະ ຕ່າງປະເທດ ໃຫ້ແກ່ມວນຊົນຜູ້ທີ່ມາທ່ຽວຊົມ ແລະ ດຳເນີນທຸລະກິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອຊ່ວຍກັນປະກອບສ່ວນສ້າງສາພັດທະນາປະເທດຊາດໃຫ້ນັບມື້ນັບຂະຫຍາຍຕົວ ແລະ ຈະເລີນຮຸ່ງເຮືອງຂຶ້ນ. ບັນຫາທ້າທາຍອີກອັນໜຶ່ງທີ່ເປັນອຸປະສັກ ໂດຍສະເພາະແມ່ນຄວາມຫຍຸ້ງຍາກໃນການເຂົ້າເຖິງຕະຫຼາດທີ່ກວ້າງຂວາງ ແລະ ມີປະສິດທິຜົນ, ຄວາມຈຳກັດດ້ານແຫຼ່ງທຶນ ແລະ ການເຂົ້າເຖິງການບໍລິການທາງດ້ານການເງິນ, ພ້ອມທັງຄວາມສາມາດໃນການໂຄສະນາ ແລະ ນຳສະເໜີຜະລິດຕະພັນຂອງຕົນເອງໃຫ້ກັບຜູ້ບໍລິໂພກໃນຂອບເຂດທີ່ກວ້າງຂຶ້ນ. ນອກຈາກນີ້ຍັງຈະຊ່ວຍເປີດໂອກາດໃຫ້ກັບທຸລະກິດ ໂອດອບ ແລະ MSMEs ໃນນະຄອນຫຼວງວຽງຈັນ ໄດ້ຮັບຮູ້ຄວາມຕ້ອງການ ແລະ ມາດຕະຖານຂອງຕະຫຼາດຕ່າງປະເທດ, ຊຶ່ງຈະນຳໄປສູ່ການປັບປຸງຜະລິດຕະພັນ ແລະ ການບໍລິການໃຫ້ດີຂຶ້ນ ແລະ ຄາດຄະເນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ ຫຼື ສິນຄ້າໂອດອບ ທີ່ຈະເຂົ້າຮ່ວມງານເພີ່ມຂຶ້ນ 5.5 ສ່ວນຮ້ອຍ. ຄາດຄະເນວ່າມວນຊົນຈະເຂົ້າຮ່ວມງານປະມານ 50,000 ຄົນໃນ 10 ວັນ. ມູນຄ່າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າຄອບຄົວຕົວແບບ ມາວາງຂາຍພາຍໃນງານຈຳນວນ 10 ວັນ, ມູນຄ່າ 4,500 ຕື້ກີບ. ເປົ້າໝາຍໃນການເຂົ້າຮ່ວມງານ ສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ຫຼື ສິນຄ້າໂອດອບ 70 ຫ້ອງ, ສິນຄ້າຄອບຄົວຕົວແບບ 50 ຫ້ອງ, ອຸດສາຫະກຳປຸງແຕ່ງ 20 ຫ້ອງ, ສະພາການຄ້າ ແລະ ອຸດສາຫະກຳ 10 ຫ້ອງ, ຫົວໜ່ວຍທຸລະກິດທ່ອງທ່ຽວຫ້າຫ້ອງ, ສິນຄ້າກະສິກຳ 10 ຫ້ອງ, ທະນາຄານ ຫ້ອງສາຍທິດຫ້າຫ້ອງ, ລວມທັງໝົດ 170 ຫ້ອງ. ສະຖານທີ່ ສູນວາງສະແດງສິນຄ້າລາວໄອເຕັກ ຕຶກເກົ່າ ທີ່ນະຄອນຫຼວງວຽງຈັນ. ການຈັດງານວາງສະແດງ ແລະ ຈຳໜ່າຍສິນຄ້າ ແມ່ນຈະເລີ່ມແຕ່ວັນທີ 1 ຫາວັນທີ 10 ພຶດສະພາ 2026 ນີ້. ພະອາຈານໃຫຍ່ ອາດຍາທຳ ຄຳເງິນ ຄຳວົງ ປະທານທີ່ປຶກສາອົງການພຸດທະສາສະໜາສຳພັນລາວແຂວງບໍ່ແກ້ວ, ພະອາຈານຄຳພິງ ພິມມະກອງ ເຈົ້າທີ່ການວັດແກ້ວໂພນສະຫວັນ ພ້ອມດ້ວຍຄະນະເຈົ້າທີ່ການວັດ, ພະສົງສາມະເນນ ແລະ ອອກຕົນຍາດໂຍມສັດທາຈາກບ້ານດອຍແດງ, ບ້ານນ້ຳເກິ່ງໃໝ່ ແລະ ບ້ານໃຫຍ່ຫ້ວຍຊາຍໃຕ້ ເມືອງຫ້ວຍຊາຍ ແຂວງບໍ່ແກ້ວ ໄດ້ຮ່ວມກັນນຳເອົາເຄື່ອງອຸປະໂພກ ແລະ ບໍລິໂພກ ໄປມອບໃຫ້ແກ່ຄ້າຍຄຸມຂັງດັດສ້າງແຂວງບໍ່ແກ້ວ. ເຄື່ອງທີ່ນຳມາມອບໃນຄັ້ງນີ້ ປະກອບມີເຂົ້າຕົ້ມ, ເຂົ້າໜົມ, ໝາກໄມ້, ນ້ຳດື່ມ, ໝີ່ສຳເລັດຮູບ, ເຄື່ອງອຸປະໂພກບໍລິໂພກທີ່ຈຳເປັນອີກຈຳນວນໜຶ່ງ. ກ່າວຮັບເຄື່ອງດັ່ງກ່າວໂດຍແມ່ນພັນຕີ ແສງວາດ ພົມວຸດທິ ຫົວໜ້າພະແນກພະລາ ຄ້າຍຄຸມຂັງດັດສ້າງ, ມີບັນດາພະນັກງານນັກຮົບ, ຕຳຫຼວດທີ່ກ່ຽວຂ້ອງ ແລະ ນັກໂທດເຂົ້າຮ່ວມ. ສຳລັບເຄື່ອງທີ່ມາບໍລິຈາກໃນຄັ້ງນີ້ ແມ່ນຈະໄດ້ນຳໄປແຈກຈ່າຍໃຫ້ກັບນັກໂທດທີ່ກຳລັງປະຕິບັດໂທດຢູ່ພາຍໃນຄ້າຍຄຸມຂັງດັດສ້າງດັ່ງກ່າວ ເພື່ອເປັນການແບ່ງເບົາ ແລະ ຊ່ວຍເຫຼືອທາງດ້ານຊີວິດການເປັນຢູ່ຕາມຫຼັກມະນຸດສະທຳ ແລະ ເປັນການສ້າງຂວັນກຳລັງໃຈໃນການປັບປຸງຕົນເອງໃຫ້ກາຍເປັນພົນລະເມືອງດີຂອງສັງຄົມໃນຕໍ່ໜ້າ ແລະ ມອບເງິນສົດອີກຈຳນວນ 3,100,000 ກີບ ຕາງໜ້າໃຫ້ແກ່ຄະນະຄ້າຍຄຸມຂັງດັດສ້າງແຂວງບໍ່ແກ້ວ ພັນຕີ ແສງຟາດ ພົມວຸດທິ ກໍໄດ້ກ່າວສະແດງຄວາມຂອບໃຈ ແລະ ຮູ້ບຸນຄຸນຢ່າງສູງມາຍັງພະອາຈານໃຫຍ່ ອາດຍາທຳ ຄຳເງິນ ຄຳວົງ ພ້ອມດ້ວຍຄະນະສົງ ແລະ ອອກຕົນຍາດໂຍມເຈົ້າສັດທາທຸກທ່ານ ທີ່ມີຈິດໃຈໃສສັດທາ ເມດຕາປານີ ນຳເອົາວັດຖຸປັດໄຈ ແລະ ເຄື່ອງອຸປະໂພກບໍລິໂພກ ມາແບ່ງປັນໃຫ້ແກ່ນັກໂທດໃນຄັ້ງນີ້. ເຊິ່ງການຊ່ວຍເຫຼືອດັ່ງກ່າວ ບໍ່ພຽງແຕ່ເປັນການຊ່ວຍເຫຼືອທາງດ້ານວັດຖຸເທົ່ານັ້ນ, ແຕ່ຍັງເປັນການໃຫ້ກຳລັງໃຈອັນສຳຄັນ ທີ່ຊ່ວຍເຫຼືອນັກໂທດໃຫ້ມີຈິດໃຈເຂັ້ມແຂງ ແລະ ມີຄວາມພ້ອມທີ່ຈະປ່ຽນແປງຕົນເອງໃຫ້ກາຍເປັນຄົນດີ ເພື່ອອອກມາຮັບໃຊ້ສັງຄົມ ແລະ ຄອບຄົວໃນອະນາຄົດ. ໃນໂອກາດດັ່ງກ່າວນີ້, ພະອາຈານໃຫຍ່ ອາດຍາທຳ ຄຳເງິນ ຄຳວົງ ກໍໄດ້ໃຫ້ຄວາມເມດຕາຂຶ້ນໃຫ້ທຳມະໂອວາດ ເພື່ອເປັນວິທະຍາທານໃຫ້ແກ່ນັກໂທດ, ເຊິ່ງເພິ່ນໄດ້ເນັ້ນໜັກໃຫ້ແກ່ນັກໂທດແຕ່ລະຄົນມີສະຕິສຳນຶກ, ຮູ້ຈັກຜິດຊອບຊົ່ວດີ ແລະ ພ້ອມທີ່ຈະປັບປຸງປ່ຽນແປງຕົນເອງ ດ້ວຍການປະພຶດປະຕິບັດໃນທາງທີ່ຖືກຕ້ອງຕາມລະບຽບກົດໝາຍ ແລະ ສິນລະທຳອັນດີງາມ. ພ້ອມກັນນັ້ນ, ເພິ່ນຍັງໄດ້ໃຫ້ກຳລັງໃຈແກ່ນັກໂທດທຸກຄົນ ໃຫ້ມີຄວາມອົດທົນ ແລະ ຕັ້ງໃຈຝຶກຝົນຫຼໍ່ຫຼອມຕົນເອງ ໃນເວລາທີ່ຢູ່ໃນຄ້າຍຄຸມຂັງດັດສ້າງ ເພື່ອໃຫ້ກາຍເປັນຄົນໃໝ່ທີ່ມີຄຸນນະພາບ, ສາມາດກັບຄືນສູ່ຄອບຄົວ ແລະ ສັງຄົມ ເພື່ອຮ່ວມກັນສ້າງສາພັດທະນາຊີວິດໃໝ່ໃຫ້ດີຂຶ້ນກວ່າເກົ່າ. ພາຍຫຼັງບັນຍາກາດແຫ່ງຄວາມເສົ້າສະຫຼົດໃຈຂອງຄອບຄົວຜູ້ປະສົບໄພ, ນ້ຳໃຈແຫ່ງຄວາມຮັກແພງ ແລະ ການແບ່ງປັນຈາກພາກສ່ວນລັດ ກໍໄດ້ຫຼັ່ງໄຫຼເຂົ້າມາຢ່າງບໍ່ຂາດສາຍ. ຄະນະນຳເມືອງຊົນນະບູລີ ແຂວງສະຫວັນນະເຂດ ນຳໂດຍທ່ານ ໄຊຍະເດດ ຜຸຍຍະວົງ ເລຂາຄະນະບໍລິຫານງານພັກເມືອງ, ພ້ອມດ້ວຍທ່ານ ສຸບິນ ຫຼວງດວງ ປະທານຄະນະກຳມະການປົກຄອງເມືອງ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ລົງພື້ນທີ່ໂດຍກົງເພື່ອຢ້ຽມຢາມຖາມຂ່າວ ແລະ ມອບເຄື່ອງບັນເທົາທຸກໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກອັກຄີໄພ ຢູ່ທີ່ບ້ານນາທອງ ແລະ ບ້ານໜອງບົວລາວ ເມືອງຊົນນະບູລີ ແຂວງສະຫວັນນະເຂດ. ສຳລັບເຫດການທີ່ບໍ່ຄາດຝັນນີ້ ໄດ້ເກີດຂຶ້ນໃນເວລາປະມານ 1 ໂມງ 28 ນາທີ ຂອງວັນທີ 14 ເມສາ 2026 ທີ່ບ້ານນາທອງ, ເຊິ່ງເປັນເວລາທີ່ທຸກຄົນກຳລັງພັກຜ່ອນຫຼັບນອນ. ໄຟໄດ້ລຸກໄໝ້ຢ່າງຮຸນແຮງ, ສົ່ງຜົນເຮັດໃຫ້ເຮືອນຂອງປະຊາຊົນຢູ່ທີ່ບ້ານນາທອງຖືກໄຟໄໝ້ເສຍຫາຍທັງໝົດເຈັດຫຼັງ, ມີຜູ້ປະສົບໄພ 37 ຄົນ, ເຊິ່ງໃນນັ້ນມີແມ່ຍິງ 24 ຄົນ. ໃນຂະນະດຽວກັນ, ຢູ່ທີ່ບ້ານໜອງບົວລາວ ກໍມີເຮືອນຖືກໄຟໄໝ້ເສຍຫາຍໜຶ່ງຫຼັງ, ມີຜູ້ປະສົບໄພສີ່ຄົນ ແລະ ເປັນເພດຍິງໜຶ່ງຄົນ. ລວມທັງໝົດມີເຮືອນຊານປະຊາຊົນທີ່ຖືກໄຟໄໝ້ເສຍຫາຍຫາບຄາບແປດຫຼັງ. ດ້ວຍຄວາມເປັນຫ່ວງເປັນໃຍຕໍ່ຊີວິດການເປັນຢູ່ຂອງປະຊາຊົນ, ຄະນະນຳຂອງເມືອງຊົນນະບູລີບໍ່ໄດ້ນິ່ງນອນໃຈ, ໄດ້ຮີບຮ້ອນລົງພື້ນທີ່ເພື່ອແບ່ງເບົາບັນເທົາຄວາມທຸກໂສກ. ໃນໂອກາດນີ້, ທ່ານ ໄຊຍະເດດ ຜຸຍຍະວົງ ພ້ອມດ້ວຍຄະນະ ໄດ້ມອບເຄື່ອງຊ່ວຍເຫຼືອອັນຈຳເປັນ ເປັນຕົ້ນແມ່ນວັດສະດຸກໍ່ສ້າງ, ສັງກະສີ ແລະ ປະຕູ ເພື່ອເລັ່ງຟື້ນຟູທີ່ພັກອາໄສ, ເຄື່ອງອຸປະໂພກບໍລິໂພກ, ເຄື່ອງໃຊ້ໃນຄົວເຮືອນ ແລະ ສິ່ງຂອງທີ່ຈຳເປັນອື່ນໆ. ພ້ອມກັນນີ້, ທ່ານ ໄຊຍະເດດ ຜຸຍຍະວົງ ຍັງໄດ້ມອບເງິນສົດສ່ວນຕົວຈາກຄອບຄົວຂອງທ່ານ ໃຫ້ແກ່ຄອບຄົວຜູ້ປະສົບໄພຈຳນວນ 1 ລ້ານກີບ ຕໍ່ຄອບຄົວ ເພື່ອເປັນທຶນຮອນໃນການດຳລົງຊີວິດເບື້ອງຕົ້ນ. ທ່ານ ໄຊຍະເດດ ຜຸຍຍະວົງ ໄດ້ກ່າວສະແດງຄວາມເຫັນໃຈຢ່າງສຸດຊຶ້ງຕໍ່ກັບເຫດການທີ່ເກີດຂຶ້ນ, ພ້ອມທັງໄດ້ເນັ້ນຢ້ຳພັກ ແລະ ລັດຖະບານ ກໍຄືອົງການປົກຄອງເມືອງ ຍາມໃດກໍຢູ່ຄຽງຂ້າງຂອງປະຊາຊົນ ແລະ ຈະພະຍາຍາມຈົນສຸດຄວາມສາມາດ ເພື່ອຊ່ວຍເຫຼືອຟື້ນຟູຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ທ່ານຍັງໄດ້ໃຫ້ກຳລັງໃຈແກ່ທຸກຄອບຄົວ ໃຫ້ມີຈິດໃຈທີ່ເຂັ້ມແຂງ, ສາມັກຄີກັນຜ່ານຜ່າອຸປະສັກ ແລະ ຄວາມຫຍຸ້ງຍາກໃນຄັ້ງນີ້ໄປໃຫ້ໄດ້. ປັດຈຸບັນອຳນາດການປົກຄອງທຸກຂັ້ນໄດ້ປະສານງານກັນຢ່າງກົມກຽວ ເພື່ອຈັດຫາທີ່ພັກອາໄສຊົ່ວຄາວ ແລະ ສະໜອງສິ່ງຂອງບັນເທົາທຸກຢ່າງທັນການ, ສະແດງໃຫ້ເຫັນເຖິງມູນເຊື້ອແຫ່ງຄວາມສາມັກຄີ ແລະ ນ້ຳໃຈເອື້ອເຟື້ອເຜື່ອແຜ່ຂອງສັງຄົມລາວ ທີ່ບໍ່ເຄີຍຖິ້ມປະລະກັນໃນຍາມວິກິດ.